ໃນຄລິບນີ້ຈະມາສອນທຸກຄົນເປີດລະຫັດຜ່ານທຸລະກຳ ຫຼືວ່າລະຫັດຖອນເງິນຢູ່ໃນ XR Trade ຮູບແບບໃໝ່ປີ 2026 ເນາະ. ລະຫັດໂຕນີ້ກໍຖືວ່າມີຄວາມສຳຄັນອີກອັນໜຶ່ງ ເວລາເຮົາຖອນເງິນເຮົາຈະໄດ້ໃຊ້ເນາະ. ກ່ອນອື່ນໃຫ້ທຸກຄົນເຂົ້າມາສູ່ໜ້າກະດານການເທຣດແບບນີ້ເນາະ, ເຂົ້າມາສູ່ກະດານການເທຣດແບບນີ້. ຫຼັງຈາກນັ້ນໃຫ້ມາກົດໃສ່ບ່ອນໂປຣໄຟລ໌ທາງດ້ານເທິງໂຕນີ້ເນາະ, ຮູບຄົນໂຕນີ້. ຫຼັງຈາກທີ່ກົດເຂົ້າແລ້ວເນາະ ຈະເດ້ງມາໜ້ານີ້, ໃຫ້ເຮົາເລື່ອນຂຶ້ນໄປເນາະ, ເລື່ອນຂຶ້ນໄປລຸ່ມສຸດ ໄປຫາຄຳວ່າລະຫັດຜ່ານທຸລະກຳໂຕນີ້ເນາະ. ຫຼັງຈາກນັ້ນໃຫ້ກົດຕິກເປີດບ່ອນນີ້ ແລ້ວເພິ່ນຈະເດ້ງມາໜ້ານີ້, ເດ້ງມາໜ້ານີ້ມີສີ່ຊ່ອງໃຫ້ເຮົາໄດ້ກອກຂໍ້ມູນເນາະ. ຢູ່ໃນຊ່ອງທີໜຶ່ງ ໃສ່ລະຫັດຜ່ານເຂົ້າສູ່ລະບົບຂອງ XR Trade ຂອງເຮົາເນາະ, ໃສ່ລະຫັດຜ່ານໂຕນີ້ເນາະ, ໃສ່ໃຫ້ຖືກນຳເດີເນາະ. ລະຫັດຜ່ານເວລາເຮົາເຂົ້າສູ່ລະບົບ ເຮົາໃສ່ໂຕໃດເຮົາຈະໄດ້ໃສ່ໂຕນັ້ນ. ລະຫັດຜ່ານເດີ ບໍ່ແມ່ນ Gmail ເດີເນາະ, ໂຕນີ້ແມ່ນໃສ່ລະຫັດເນາະ. ຫຼັງຈາກນັ້ນໃນຊ່ອງທີສອງບໍ່ຟ້າວໃສ່ເທື່ອເດີເນາະ, ເຮົາຈະມາໃສ່ຊ່ອງທີສາມກ່ອນເນາະ, ເຮົາຈະມາສ້າງລະຫັດຜ່ານຢູ່ໃນຊ່ອງທີສາມກ່ອນເນາະ. ຊ່ອງທີສອງແມ່ນລະຫັດທາງ Gmail ເຮົາຈະບໍ່ຟ້າວໃສ່ເນາະ. ເຮົາຈະສ້າງລະຫັດຜ່ານທຸລະກຳຢູ່ໃນຊ່ອງທີສາມກ່ອນເນາະ. ລະຫັດໂຕນີ້ແມ່ນເຮົາສ້າງຂຶ້ນມາເອງເນາະ, ສ້າງຂຶ້ນມາຢູ່ຫົກໂຕ ໃສ່ງ່າຍໆເນາະ, ຈື່ໄວ້ພ້ອມ ເວລາເຮົາຖອນເງິນເຮົາຈະໄດ້ໃສ່ລະຫັດໂຕນີ້. ຫຼັງຈາກນັ້ນມາໃນຊ່ອງທີສອງ ຢືນຢັນລະຫັດຜ່ານທຸລະກຳເນາະ, ສະແດງວ່າໃສ່ຄືກັນກັບໂຕເມື່ອກີ້ນີ້ເລີຍ. ໃສ່ຄືກັນ ຊ່ອງທີສາມ ແລະ ຊ່ອງທີສີ່ ໃສ່ຄືກັນເລີຍ, ໃສ່ໃຫ້ຖືກຕ້ອງເນາະ. ຫຼັງຈາກທີ່ໃສ່ແລ້ວກະເຮົາກວດສອບໃຫ້ລະອຽດເນາະ, ກວດສອບໃຫ້ລະອຽດ. ຫຼັງຈາກນັ້ນເນາະ ໃນຊ່ອງທີສອງນີ້ແມ່ນເພິ່ນຈະສົ່ງລະຫັດໄປທາງ Gmail ເນາະ, ເພິ່ນຈະສົ່ງລະຫັດໄປທາງ Gmail, ເຮົາຈະໄປເອົາລະຫັດທາງ Gmail. ກ່ອນອື່ນເນາະ ໃຫ້ເຮົາກົດສົ່ງລະຫັດກ່ອນ. ໃຫ້ເຮົາກົດສົ່ງລະຫັດກ່ອນ. ແນມເຫັນຮູບຈະຫຼວດທາງຂວາມືບໍ່? ໂຕນີ້ໃຫ້ເຮົາກົດສົ່ງປຶບ ກົດຮູບຈະຫຼວດບ່ອນນີ້ ແລ້ວຈະມີເວລາຢູ່ 60 ວິເນາະ. ຫຼັງຈາກນີ້ມີເວລາ 60 ວິ ອອກໄປທີ່ແອັບ Gmail ຂອງເຮົາເນາະ, ມາທີ່ແອັບ Gmail ແລ້ວມາຫາຂໍ້ຄວາມທີ່ເພິ່ນສົ່ງມາລ່າສຸດ ກໍຈະເປັນໂຕນີ້ເນາະ, ສົ່ງມາລ່າສຸດເມື່ອກີ້ນີ້. ແລ້ວໃຫ້ເຮົາມາເອົາລະຫັດຫົກໂຕໂຕນີ້ເນາະ, ລະຫັດຫົກໂຕໂຕນີ້ ຄັດລອກ ຫຼືວ່າຈື່ເອົາເນາະ, ໂຕນີ້ຂ້ອຍຈະຄັດລອກ. ຫຼັງຈາກນັ້ນກັບມາທີ່ XR Trade ຄືເກົ່າ ແລ້ວເອົາມາວາງໃສ່ໃນຊ່ອງທີສອງໂຕນີ້. ຫຼັງຈາກທີ່ເຮົາວາງໃສ່ແລ້ວ ແລ້ວກະກວດເບິ່ງລາຍລະອຽດໃຫ້ລຽບຮ້ອຍເນາະ, ກ່ອນທີ່ເວລາຈະເບິດ ເຮົາກະກົດເປີດໃຊ້ງານບ່ອນນີ້. ກົດເປີດໃຊ້ງານບ່ອນນີ້. ຫຼັງຈາກນັ້ນເພິ່ນຈະລໍການຢືນຢັນ. ເທົ່ານີ້ຖືວ່າສຳເລັດເລີຍເນາະ ສຳລັບການເປີດລະຫັດຜ່ານທຸລະກຳ. ຖ້າວ່າຂຶ້ນໝາຍຕິກສີຂຽວ ຫຼືວ່າສີຟ້າແບບນີ້ ຖືວ່າສຳເລັດສຳລັບການເປີດລະຫັດຜ່ານທຸລະກຳ. ລະຫັດໂຕນີ້ກໍເປັນລະຫັດທີ່ສຳຄັນອີກອັນໜຶ່ງເນາະ, ໃຫ້ທຸກຄົນສ້າງແລ້ວກໍຈື່ໄວ້, ຈົດໄວ້, ໂນ້ດໄວ້ໃຫ້ດີເນາະ, ເວລາເຮົາຖອນເງິນ ເຮົາຈຳເປັນຕ້ອງໄດ້ໃຊ້ເນາະ.